ນາງກີ້ ແລະ ຄອບຄົວຂອງລາວໄດ້ຍ້າຍເຮືອນກ່ອນເປີດສົກຮຽນໃໝ່. ລາວຮູ້ສຶກຕື່ນເຕັ້ນທີ່ຈະໄດ້ໄປໂຮງຮຽນໃໝ່ ແລະ ພົບໝູ່ໃໝ່. ຕອນແລງ, ກີ້ໄດ້ຍ່າງເລາະເບິ່ງສະຖານທີ່ຕ່າງໆຢູ່ບ້ານໃໝ່. ກີ້ດີໃຈທີ່ໄດ້ພົບທ້າວຄຳຢູ່ໃກ້ເຮືອນລາວ. ສະບາຍດີ, ຂ້ອຍຊື່ກີ້, 8 ປີ. ຂ້ອຍຍ້າຍມາຢູ່ບ້ານນີ້ໃໝ່ ເພາະວ່າແມ່ຂ້ອຍຍ້າຍມາສອນຢູ່ບ້ານນີ້. ຄຳຕອບວ່າ, ຂ້ອຍຊື່ຄຳ, 8 ປີຄືກັນ. ກີ້ເວົ້າວ່າ, ໂອ້ ດີແທ້, ພວກເຮົາອາດຈະໄດ້ຢູ່ຫ້ອງດຽວກັນເນາະ. ຄຳຕອບວ່າ, ບໍ່, ຂ້ອຍບໍ່ໄດ້ໄປໂຮງຮຽນ, ຂ້ອຍອາຍໝູ່ ແລະ ຢ້ານໝູ່ຫົວຂວັນ. ກີ້ເວົ້າວ່າ, ໂອ້ ບໍ່ຕ້ອງອາຍ, ໝູ່ບໍ່ຫົວຂວັນດອກ, ມື້ອື່ນເຮົາໄປໂຮງຮຽນນຳກັນເນາະ. ຄຳຕອບວ່າ, ຂ້ອຍບໍ່ໄດ້ໄປໂຮງຮຽນດົນແລ້ວ ແລະ ຢ້ານຮຽນບໍ່ທັນໝູ່. ກີ້ເວົ້າວ່າ, ບໍ່ເປັນຫຍັງດອກ, ຂ້ອຍຈະຊ່ວຍເຈົ້າເອງ. ຄຳຕອບວ່າ, ຂ້ອຍຈະຖາມພໍ່ແມ່ກ່ອນເດີ້. ກີ້ກັບເມືອເຮືອນກໍເລົ່າສູ່ແມ່ຂອງລາວຟັງ. ແມ່ບອກກີ້ວ່າ ແມ່ຈະໄປປຶກສາກັບໂຮງຮຽນກ່ອນເດີ້. ສອງມື້ຕໍ່ມາ, ກີ້ ແລະ ແມ່ໄດ້ໄປຫາຄຳຢູ່ເຮືອນຂອງລາວແຕ່ເຊົ້າ. ແມ່ຂອງກີ້ໄດ້ລົມເລື່ອງເຂົ້າໂຮງຮຽນຂອງຄຳກັບແມ່ຂອງລາວ ແລະ ແມ່ຄຳກໍເຫັນດີ. ມື້ທຳອິດທີ່ໄປໂຮງຮຽນ, ພວກເຂົາໄດ້ຮ່ວມກິດຈະກຳຫຼາຍຢ່າງນຳໝູ່ເພື່ອນ. ຄູພານັກຮຽນຮ້ອງເພງ, ນັບເລກ ແລະ ຫຼິ້ນເກມຄິດໄລ່ເລກ. ຕອນເລີກຫຼິ້ນ, ຄຳໄດ້ເປັນກຳມະການແຂ່ງແລ່ນ, ເຕາະກະຕໍ້ ແລະ ຕີບານ. ຄຳມັກຫຼິ້ນໝາກດ້າມຫຼາຍທີ່ສຸດ. ກີ້ເວົ້າກັບຄຳວ່າ, ບໍ່ມີໃຜຫົວຂວັນເຈົ້າເລີຍແມ່ນບໍ່? ຄຳຕອບວ່າ, ແມ່ນແລ້ວ, ຂ້ອຍຄວນໄປໂຮງຮຽນແຕ່ດົນແລ້ວ. ຄຳຖືກເລືອກໃຫ້ເປັນຕົວແທນຫ້ອງເຂົ້າແຂ່ງຂັນຫຼິ້ນໝາກດ້າມຢູ່ຂັ້ນໂຮງຮຽນ. ທຸກຄົນມີຄວາມພູມໃຈກັບຄຳ. ຈາກນັ້ນ ຄຳ ແລະ ກີ້ກໍກາຍເປັນໝູ່ທີ່ສະໜິດກັນ.